ທັກທາຍສະບາຍດີອີກຮອບໜຶ່ງເນາະ ເຮົາມາຕໍ່ກັນ EP ທີ 2 ເລີຍທຸກຄົນ ເພາະວ່ານາຍພານຕັດເປັນ EP ເນາະ ເພາະວ່າມັນຍາວ ວິດີໂອນາຍພານເອງມັນຍາວເກີນນະທຸກຄົນ. ກະຕົວໃດຜິດພາດບ່ອນໃດກະນາຍພານກະຂໍໂທດຂໍອະໄພເນາະ ເພາະວ່າພານເອງກະເພິ່ງມືໃໝ່ນະທຸກຄົນ ການເວົ້າການຈາກະອາດຈະບໍ່ລາບລື່ນຄືພວກພານອື່ນເນາະທຸກຄົນ ແຕ່ວ່າອັນໃດຜິດພາດກະຂໍໂທດຂໍອະໄພໃນໝ່ອງນີ້ແຫຼະເນາະທຸກຄົນເນາະ. ນາຍພານກະບໍ່ມີຫຍັງຫຼາຍເນາະ ກະນອກຈາກວ່າຝາກກົດໄລກົດແຊເນາະ ທຸກຄົນກົດໄລກົດແຊ. ພານເອງກະເພິ່ງເຮັດຊ່ອງໃໝ່ ກະຜູ້ຕິດຕາມກະບໍ່ຄ່ອຍຫຼາຍປານໃດເນາະທຸກຄົນເນາະ. ໄປຊົມວິດີໂອ EP ທີ 2 ກັນເລີຍທຸກຄົນ. ຄົວຊີ້ນກັນເລີຍເນາະ ເພາະວ່າມັນກະເດິກແດ່ແລ້ວເນາະ ຕອນນີ້ກະເປັນເວລາຢູ່ໃນໄດ້ 11 ໂມງແລ້ວບໍ່ ໂມງທ່ຽງຄືນນີ້ແຫຼະ ປະມານນີ້. ມາພີ່ ດຽວຂ້ອຍເຮັດ ມັນຈະວ່າ ຄົນລະແບບເດ້ ມັນບໍ່ເປັນດອກນີ້ ໂຕະໃຫ້ຕິ ແນມເບິ່ງ ອັນນີ້ໂຕະ ອັນນີ້ມັນ ເອົາສັນອອກເນາະ ນີ້ ຢ່ານະ ບໍ່ແລ້ວ ມັນຍືນ. ເອົາມາຮອບນີ້ກະດີແດ່ ມີພານເຜິ້ງເພິ່ນມານຳ ເພິ່ນເປັນອັນນັກຂ້າສັດໄດ໋ທຸກຄົນ ແຕ່ກີ້ເພິ່ນທຳງານຢູ່ໂຮງຂ້າສັດເນາະ ພານເຜິ້ງນີ້ ບໍ່ທຳມະດາເດ້. ເວົ້າເລື່ອງອັນຊຳແຫຼະນີ້ ເຊື່ອໃຈເພິ່ນ ໄວ້ໃຈເພິ່ນໄດ້ນະ. ເອົາໄວ້ເທົ່ານັ້ນໄດ້ກ່ອນ ໄຟບໍ່ເປີດ ຕ່ອຍມືກັນເອງເນາະ. ຄົນກົວບໍ່ເປີດໄຟບໍ່ ໂອ້ ຄ່ອຍເດີເຮີ້ຍ ໄຟ ເຂົ້າເດີ ເຫັນວ່ານີ້. ໝູຍອອກໄປ ອັນນີ້ບໍ່ໄດ້ແຮງຄື ຢ່າງນີ້ ເອົາລະແມ່ ເລືອດມັນ ເລືອດມັນ ເອົາແມ່. ແລ້ວກໍມາສືບຕໍ່ວຽກງານເຮົາ ເພາະວ່າເຮົາເອົາແຕ່ສ່ວນທີ່ເຮົາຊິກິນນະ ຄືພວກໜັງ ຕັບ ເອົາຕົກນ້ຳເຮົາດິ. ບັດນີ້ເຮົາກໍຊິມາແຍກຊິ້ນສ່ວນ ທີມງານເຮົາກໍຊ່ວຍໆກັນທຸກຄົນ ເພາະວ່າມັນກໍເດິກແລ້ວນະ ເຮົາແຍກ ພາກັນນອນພັກຜ່ອນ ມື້ອື່ນຕື່ນແຕ່ເຊົ້າ ມາຕັກເອົານີ້ເດ້ ກະຕຸກ ທີມງານເຮົາພາກັນເດີນທາງກັບບ້ານ ພ້ອມກັບເນື້ອໝູປ່າ ນ້ຳໜັກ 70 ໂລ. ໂອ້ຍ ສະມາເດັງຄື ເລືອກເອົາ ເອົາແມ່ ໃຜຊິເອົາ ເອົານີ້ຊິເອົາເບິ່ງ ເອົາ ເອົາໄດ້ຕອນຕັກ ໃສ່ແລ້ວກະຕຸກ ເອົາໄວ້ ກະຕຸກເວີຍ. ເບິ່ງ ກໍບໍ່ເອົາຫົວມັນອອກກ່ອນ. ບໍ່ ເພິ່ນເດ້ ຕົວໝໍເດືອນປາດຢູ່ ປາດເລີຍ ບໍ່ ອັນຢູ່ ອອກແລ້ວລົງພໍກ່ອນ ໄປຊິກິນ ເອົາທາງຫຼັງນີ້ ເອົາ ບໍ່ປາກເດີ ເບິ່ງ ເຊເບິ່ງ ເອົາເວົ້າກ່ອນແປັບໜຶ່ງ ເອົາ ປິດກ້ອງກ່ອນນີ້ລູກ ບໍ່ແລ້ວ ເອົາມຸມໃໝ່. ພານເຜິ້ງກຳລັງທຳການ. ຕັດພາບມາອີກທີໜຶ່ງ ກະເຊົ້າແລ້ວເນາະທຸກຄົນ ກະເຮົາກະຊິໄດ້ກັບບ້ານແລ້ວ. ນີ້ ຊີ້ນໝູເຮົາໂຕມື້ຄືນນີ້ເນາະ ກະຊິໄດ້ຢູ່ປະມານ 60 ຫຼື 70 ໂລເນາະທຸກຄົນ. ແຕ່ໃຫ້ພານມອງເພິ່ນຊ້ອນໃສ່ລົດມາກ່ອນເນາະທຸກຄົນ ເຮົາກໍຈະໄດ້ເດີນທາງເມືອນຳຫຼັງ. ໄປ ເປັນຈັ່ງໃດກະເຈີກັນອີກເທື່ອໜຶ່ງຢູ່ຫຼັງພູເນາະທຸກຄົນ. ທາງຫຼັງ ມັນເຄີຍໄດ໋ ມີຄົນມາເພີ່ມນີ້ ເອົາແນ່ໄດ໋. ມັນໄດ້ເອົາຂຶ້ນລົດເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ນີ້ ຢາກໄດ້ຍົກລໍ້ຢູ່ ພານມອງນີ້ຮອບນີ້ ຄົນເອີຍ ອາຫານໄທ ອັນອາຫານພັນໃຫຍ່ ລົດໄປນະ ກໍໂຕຕົວນະ ອັນນີ້ໂຕຕ້ອງຊື້ພັນຄູ່ຢອກ ເພາະວ່າເຮົາເມື່ອອັນເຂົາບໍ່ທັນອອກຈາກທັບ ມາຢອກແຢກຫຍັງ ຂະໜາດພານໃຫຍ່ຍົວະໝາໄປຫາເພິ່ນ ຂ້ອຍຈົນອອກມາກ່ອນແລ້ວເດ້. ເພິ່ນຂ່າວມາຂີ້ຮ້າຍຄັກ ກູກໍຍ້ອງໝົດທີ່ຜົມຄືເກົ່າ. ໄດ້ ມັນຄືເສົາ ຄືວ່າພວກພານປ່າພຸ້ນແຫຼະໝານ ເນາະ. ຫຼັງຈາກເຮົາໄດ້ກິນເຂົ້າແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ເຮົາກໍຈະໄດ້ເດີນທາງກັບບ້ານບັດທີນີ້ ເພາະວ່າເນື້ອໝູຕ່າງໆເນາະ ກໍຄືເອົາຂຶ້ນລົດພານມອງເນາະທຸກຄົນ ເພິ່ນເດີນທາງໄປກ່ອນແລ້ວ ເຮົາກໍຍ່າງນຳຫຼັງເລີຍ ເກະເອົາຂອງຕ່າງໆເນາະ ຍ່າງນຳຫຼັງເພິ່ນ. ມາແລ້ວ ເພິ່ນວ່າເພິ່ນຊິໄປຖ່າຍຢູ່ຫຼັງພູພຸ້ນແຫຼະທຸກຄົນ ທາງລົງເນາະ ວ່າຢາກສະບາຍແດ່ ເຈັບຄໍເນາະທຸກຄົນ ສຽງປ່ຽນ ຄໍແຫບ ກິນນ້ຳເຜິ້ງຫຼາຍແລ້ວກະເຈັບຄໍທຸກຄົນ. ຈະວ່ານາຍພານບໍ່ຄ່ອຍໄດ້ເວົ້າ ປົກກະຕິນາຍພານຈະເປັນຄົນເວົ້າຫຼາຍແດ່ຈັກໜ່ອຍ. ນີ້ ເລາະໃຕ້ທຸກຄົນ ກວ່າຈະຮອດເນາະ. ນີ້ກໍຄືທີມງານຂອງເຮົາເນາະ ຮອດລະ. ນີ້ຄືພານມອງ ຮອດເຖິງປານໃດນາຍພານ? ຮອດແລ້ວຄົນເອີຍ ເຫຼືອແຕ່ເຮົາຮອດນຳຫຼັງ ຍ່າງຊ້າເມື່ອຍຫຼາຍ. ຈະໄດ້ສະໝູຕົວດຽວກໍຍັງແບ່ງກັນ. ຕອນນີ້ເຮົາກໍພັກຜ່ອນແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ເຮົາກໍຈະເອົາເນື້ອໝູລົງເມືອຕຸ້ມພຸ້ນແຫຼະທຸກຄົນ ເມືອຖຽງພານໃຫຍ່ພຸ້ນເນາະ ເຮົາກໍຈະໄປແບ່ງກັນ. ນີ້ ຈະໄດ້ເຮົາໄປເອົາລົງບັດທີນີ້. ເດີປ້ານີ້ເດີ ນີ້ຄົນເຈົ້ານີ້ ຊິໄຫ້ແລ້ວນີ້ ນີ້ໝານເທື່ອດຽວນີ້ ນີ້ຜູ້ຫາມໝູເຕັມກະສອບນີ້ ມີຈັ່ງໃດຢາກບອກລູກບອກເມຍແດ່ ຝາກມາຕິລະ. ບໍ່ມີແນວຊິເວົ້າ ເມື່ອຍ. ໂອ້ຍ ຫຼືວ່າໄດ້ ເຫັນໜ້າເມຍປານໃດເມື່ອຍ. ໄດ້ເນື້ອກໍລຳບາກ ບໍ່ໄດ້ກໍລຳບາກ ບໍ່ໄດ້ກໍລຳບາກ ເມື່ອຍຄືເກົ່າ. ຈົ່ມເລີຍ ພານໃຫຍ່ກໍດີ. ເຮັດຈັ່ງໃດຊະ ເບິ່ງເຈົ້າ. ມາຮອດໄດ້ປະມານພັກໜຶ່ງສອງພັກແລ້ວທຸກຄົນ ເຮົາບໍ່ໄຫວ ບໍ່ສົມຄວາມຂີ້ໝູທຸກຄົນເອີຍ ປ່ຽນໃຫ້ພານໃຫຍ່ມາຊ່ອຍ. ໂອ້ ໜັກແຮງທຸກຄົນ ສົມຫາວເພິ່ນວ່າ. ຕອນນີ້ເຮົາກໍໄດ້ລົງໄດ້ຢູ່ປະມານຄືພັກສອງພັກແລ້ວທຸກຄົນເອີຍ ປ່ຽນພານໃຫຍ່ເພິ່ນ. ເອົ້າ ເປັນຈັ່ງໃດກະໄປພໍ້ກັນຢູ່ຖຽງພານໃຫຍ່ອີກເທື່ອໜຶ່ງ. ມັນຕັ້ງໜາມັນໄດ້ຄຶກເດ້ ໄດ້ລັນໝູໄວ້ນຳ ໄອ້ພວກດຶງເຈົ້າຢູ່ ໂອ້ ໜັກຂະໜາດເວີຍ ໜັກເນາະ ໂອ້ ເຕັມຕອງເລີຍບາດນີ້. ຕອງໃສເຕັມກະສອບ. ໂອ້ຍ ໂອ້ ເອົາຄັກໆເດ້ພານໃຫຍ່ເຮົາ. ໂອ້ຍ ຄຶ່ງວ່ານີ້ຕິ. ຄ່ອຍໆ ແຈກໃສ່ກັນ ໃສ່ກ້ອນຫີນ ເອີ ນັ້ນນະ. ໂອ້ຍ ຢ່າຢຸດ ຊິຮອດແລ້ວ ແຮງໂຄລກັນຢູ່ເວີຍ ຂາແຮງອ່ອນຢູ່ເນາະ. ເຕັມຕອງເລີຍເນາະພານໃຫຍ່. ເຕັມຕອງ ເຕັມຕອງ. ໂອ້ ບໍ່ແມ່ນເພື່ອຊິເປັນໄດ. ຕອນນີ້ເຮົາກໍລົງມາຮອດ ດິນພຽງເປັນທີ່ຮຽບຮ້ອຍເນາະທຸກຄົນ. ເຫື່ອແຕກເຫື່ອແຕນ. ເຮົາເຂົ້າເປັນຮອບທີສອງທຸກຄົນ ເຖິງຮອດດິນຕົກນະ. ຕອນນີ້ກຳລັງເກັບອັນນັ້ນ ເນື້ອເຮົາຊິເອົາຂຶ້ນເມືອເຮືອນພານໃຫຍ່ເນາະ ເພາະວ່າພານໃຫຍ່ເພິ່ນຊ້ອນໃສ່ມໍເຕີໄຊ. ເຈັບປວດເລີຍ. ເຮັດທາງ ເຮັດທາງ ຕັ້ງ ຕັ້ງ ໃສ່ທາງໜ້າເວີຍ. ໃສ່ທາງໜ້າ ໂອ້ ຕັ້ງເອົາ ສະບາຍ. ໂອ້ຍ ເປື້ອນເຂົາແລ້ວເນາະ. ໂອ້ຍ ທາງນີ້ບໍ່ເປື້ອນ ເບິດ ມື້ເບິດຄືນ ມາຕອນນີ້ມາເປື້ອນ. ເປື້ອນກໍບໍ່ເປັນຫຍັງດອກ. ເນາະ ຕອນນີ້ກະພານໃຫຍ່ຈະນຳຊີ້ນໝູເມືອເຮືອນເນາະ ເມືອຊຳແຫຼະແບ່ງກັນທຸກຄົນ. ເຮົາກະຈະໄປພໍ້ຢູ່ເຮືອນພານໃຫຍ່ເນາະທຸກຄົນເນາະ ອີກເທື່ອໜຶ່ງ. ເອົາ ພໍ້ກັນຢູ່ເຮືອນເນາະ. ໂຊກດີ ໂຊກດີ. ໂອ້ຍ ຊ່ຳນີ້ກະໂຊກດີບາດນີ້. ຕັດພາບມາຕອນນີ້ກະ ເຮົາກະຮອດເຮືອນພານໃຫຍ່ເປັນທີ່ຮຽບຮ້ອຍເນາະທຸກຄົນເນາະ. ໂອ້ ແດດກະແດດບາດນີ້ ຕາຍຄັກ ຄັກຫຼາຍ ເອົາຈົນເຫຍົາ ກໍຮອດທຸກຄົນເລີຍ. ເຮົາພັດດົນ ເຮົາບໍ່ໄດ້ຂຶ້ນພູເນາະ. ໄປເບິ່ງເນື້ອໝູກັນ. ລະບົບຢູ່ໄທໂລດນະ ເພິ່ນແຊ່ກະດູກອັນນັ້ນມັນ ຜ່າກາງອັນນັ້ນເລີຍ. ແມ່ນ. ໂອ້ ສີຢາກປ່ຽນແດ່ເດີນາຍພານເອີຍ. ໂອ້ ປ່ຽນສີບໍ່ເຮີ້ຍ. ເອົາ ຢ່າມັນ ແນວໃດກໍແລ້ວແຕ່ ຮອດບ້ານນະ. ແລ້ວກໍຕົກທ້ອງເຮົານັ້ນແຫຼະເນາະ. ມັນເປັນຂອງເຮົາແລ້ວເດ້. ຂາຍ ຂາຍ ບໍ່ກຸ້ງ ດຽວຂ້ອຍເມືອຂາຍໄປກ່ອນ ແບດເບິດເຮືອນ. ຕິດບໍ່? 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 ຂອງເຈົ້າອີ່ຫຍັງ? ມັນອອກ. ເບິດແລ້ວ. ເບິດຄັກແລ້ວແມ່ນບໍ່? ອໍ ເຕັມທີ່ເລີຍເນາະ. ເປັນຂີດ ມັນບໍ່ເຖິງຜູ້ລະໂລຊ້ຳ. 5 ໂລກໍຫານໃສ່ຄົນໂລດແລ້ວ. 5 ໂລກໍ 50 ຂີດເນາະ 50 ຂີດ. ທຸກຄົນ ຕອນນີ້ເຮົາກໍກິນເຂົ້າແລ້ວເປັນທີ່ຮຽບຮ້ອຍເນາະ ຢູ່ຖຽງພານໃຫຍ່. ໄດ້ 7 ຂີດ ໜຶ່ງຈຸດ ເອົາ 7 ຂີດ. ເພິ່ນກຳລັງແບ່ງຜູດແບ່ງເນື້ອກັນນະ ຄົນ ເພາະວ່າຕອນກິນເຂົ້າພານເອງກໍບໍ່ໄດ້ຖ່າຍ ເພາະແບັດໂທລະສັບເບິດພໍດີເນາະທຸກຄົນ. ຕອນນີ້ເຮົາມາເບິ່ງນາຍພານເຂົາແບ່ງເນື້ອກັນເນາະທຸກຄົນ. ເບິ່ງໜ້າທີ່ນາຍພານມອງຜູດກັນເນາະທຸກຄົນ. ຕິດໃສ່ຕາສັ່ງຄັກແນ່ ເບິ່ງຄັກໆໄດ໋ນາຍພານ ຢ່າຕາຊົ່ວເດ້. ຈັກໜ້ອຍເບິ່ງໂລໜຶ່ງເປັນສອງບໍ່ໄດ້ນະ. ບັກຊິງເຫຼັກ ບັກຊິງ. ນີ້ຫັ້ນເອົາ ນີ້ຫັ້ນອອກເອົາ. ຕະດັກໄດ້ຕະໃບເສຍ. ໂອ້ ໂຕນີ້ ເກີນເວີຍ. ຖືກຜູ້ໜຶ່ງຈັກຂີດນີ້ພານເຮັດ? ຖືກຜູ້ໜຶ່ງ 5 ໂລປາຍ. ຊີ້ນງາມເບິດແລ້ວບໍ່ພານ? ຊີ້ນເຮົາງາມເນາະທຸກຄົນ. ຊີ້ນງາມ. ນີ້ພານເພິ່ນກໍແບ່ງໄວ້ເປັນຜູດເປັນຜູດແລ້ວເນາະທຸກຄົນ. ທັງເບິດກໍຊິມີຢູ່ເຈັດຜູດ ທີ່ຊີ້ນງາມໆເນາະທຸກຄົນ. ແຕ່ດູກດຽວໜັງ ສ່ວນໜັງກະເພິ່ນບໍ່ທັນແບ່ງເນາະທຸກຄົນເນາະ. ໄປ ເອົາ ເອົາ ມາ ມາພີ້ ແມ່ທັບ ເອົາມາພີ້ ພານໃຫຍ່ຂອງຂ້ອຍ. ນະ ມາຮອດລະຫວ່າງນີ້ທຸກຄົນ ເຮົາກະແບ່ງປັນກັນແລ້ວເປັນທີ່ຮຽບຮ້ອຍເນາະ ກະຊິໄດ້ຢູ່ປະມານນີ້ລະທຸກຄົນ. ຕອນນີ້ເຮົາກະມາຮອດຖຽງນາຍບ່າວເພັນເປັນທີ່ຮຽບຮ້ອຍເນາະທຸກຄົນເນາະ ກະໄດ້ຢູ່ປະມານນີ້ແຫຼະເນາະ. ນີ້ກະສ່ວນຂອງທີມງານເຮົາເນາະ ນີ້ກໍຄືນ້ຳເຜິ້ງທຸກຄົນ ທີ່ເຮົາໄປເອົາມື້ນັ້ນແຫຼະ ແຕ່ວ່ານາຍພານຊິບໍ່ໄດ້ຖ່າຍເນາະ ຊິບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງເນາະ. ກະຊິໄດ້ຢູ່ຄືປະມານ 6 ໂລຫາ 7 ໂລເນາະທຸກຄົນເນາະ. ນີ້ຄືທີມງານ ກໍຖືວ່າເພິ່ນມາຄັ້ງແລກນຳບ່າວເຄນເອງ ກໍຄືວ່າມາ ນາຍພານກໍບໍ່ມີຫຍັງຫຼາຍ ກໍມີແຕ່ຝາກຊ່ອງນາຍພານເນາະ ບ່າວຄົນຄົນຫາກິນແດ່ ແລ້ວກໍຝາກຕິດຕາມ ຝາກກົດໄລກົດແຊເນາະທຸກຄົນ ເພື່ອຊິບໍ່ພາດຄລິບໃໝ່ໆເນາະທຸກຄົນເນາະ. ກໍສຳລັບຄລິບນີ້ກໍນາຍພານຊິຂໍຕົວລາໄປກ່ອນນະທຸກຄົນ ເຈີກັນຄລິບໜ້າທຸກຄົນ ສະບາຍດີ.